ໃນຕອນເຊົ້າວັນທີ 9 ພຶດສະພາ 2024 ກອງປະຊຸມໃຫຍ່ຄັ້ງທີ 6 ຂອງໜ່ວຍພັກ ມສ ນາປາ ເມືອງຄຳ ແຂວງຊຽງຂວາງ ໄດ້ເປີດຂຶ້ນ ພາຍໃຕ້ການເປັນປະທານຂອງທ່ານ ວົງຄຳ ສີບຸນເຮືອງ ເລຂາພັກ ຜູ້ອຳນວຍການໂຮງຮຽນ. ໃນກອງປະຊຸມຄັ້ງນີ້ມີການນຳຈາກຂັ້ນເມືອງເຂົ້າມາຮ່ວມຈຳນວນຫົກທ່ານ, ມີອຳນາດການປົກຄອງບ້ານ, ແຂກທີ່ຖືກເຊີນ, ຕະຫຼອດຮອດສະມາຊິກພັກໃນໂຮງຮຽນເຂົ້າຮ່ວມ. ແລະ ຈຸດປະສົງຫຼັກໃນກອງປະຊຸມຄັ້ງນີ້ ແມ່ນເພື່ອປ່ອນບັດຄັດເລືອກເອົາຄະນະພັກຊຸດໃໝ່. ຜ່ານການດຳເນີນກອງປະຊຸມໄປເປັນເວລາໜຶ່ງຕອນ, ໃນກອງປະຊຸມໄດ້ຕົກລົງເຫັນດີເປັນເອກະພາບ ປະກາດແຕ່ງຕັ້ງຄະນະພັກຊຸດໃໝ່ ເຊິ່ງມີລາຍລະອຽດດັ່ງຕໍ່ໄປນີ້. ໜຶ່ງ ສະຫາຍ ວົງຄຳ ສີບຸນເຮືອງ ເປັນເລຂາ. ສອງ ສະຫາຍ ສາຍສະຫວັນ ສີສະຫວັດ ເປັນຮອງ. ສາມ ສະຫາຍ ສຸດທະວົງ ພິມມະຈັກ ເປັນຮອງ. ແລະ ໃນກອງປະຊຸມໄດ້ປະກາດແຕ່ງຕັ້ງຄະນະກວດກາ ດັ່ງນີ້. ໜຶ່ງ ສະຫາຍ ສາຍສະຫວັນ ສີສະຫວັດ ເປັນປະທານກວດກາ. ສອງ ສະຫາຍ ບຸນແສງ ເພັດມະນີ ເປັນຮອງປະທານກວດກາ. ແລະ ກອງປະຊຸມດຳເນີນມາຮອດ 11 ໂມງ 40 ນາທີ ຂອງວັນທີ 9 ພຶດສະພາ 2024 ກໍໄດ້ຈົບລົງດ້ວຍຜົນສຳເລັດອັນຈົບງາມ. ແລະ ທ້າຍນີ້ຕ້ອງຂໍຂອບອົກຂອບໃຈທຸກໆທ່ານທີ່ໄດ້ເຂົ້າມາຮັບຟັງຮັບຊົມຢູ່ໃນຄລິບນີ້. ທ້າຍນີ້ຝາກທຸກຄົນກົດໄລ ກົດແຊ ແລະ ຕິດຕາມເພື່ອເປັນກຳລັງໃຈໃນການສ້າງຄລິບໃນຄັ້ງຕໍ່ໄປ.